ສະບາຍດີເນາະ, ມື້ນີ້ເຮົາມາຖ່າຍບັນຍາກາດສວນເມລອນເນາະ, ຝົນກຳລັງຕົກເນາະ, ຊ່ວງນີ້ເປັນຍາມຝົນເນາະ, ນ້ຳຖ້ວມເຕັມເລີຍ, ຖ້ວມເຕັມສວນເລີຍເນາະ. ເມລອນ ໝາກເມລອນໜ່ວຍໃຫຍ່ເນາະ, ຫຍ້າຂຶ້ນເຕັມເລີຍ. ເຮົາບໍ່ຄ່ອຍມີເວລາມາ, ບໍ່ໄດ້ມີເວລາມາຍົກຫຍ້າປານໃດ, ມີແຕ່ປູກເມລອນໄປຫັ້ນລະ, ໃສ່ປຸ໋ຍມາເນາະ, ຫຍ້າກໍຂຶ້ນ. ບໍ່ໃສ່ໝາກເມລອນກໍບໍ່ໄດ້ມີຫຍັງກິນເນາະ. ງາມ. ມີອັນນີ້ໜ່ວຍປະສົມເກສອນຕິດຊາເນາະ. ເຫັດຫຍັງບຸ ບໍ່ຮູ້ຊື່ເຫັດລະ. ອັນນີ້ຢູ່ນຳກັນສອງໜ່ວຍເລີຍເນາະ, ໃສ່ໃກ້ໆກັນ. ເຫັນແລ້ວເນາະ. ໂອ້ຍ ອີກໜ່ວຍໜຶ່ງ ປະໄວ້ເທິງກ່ອນ. ແຕງເມລອນ. ໜ່ວຍນີ້ຍັງບໍ່ແກ່ປານໃດເນາະ, ບໍ່ແກ່ ສີຈະບໍ່ຄ່ອຍເຫຼືອງປານໃດ. ແຕ່ໜ່ວຍນີ້ກະໃຫຍ່ຂຶ້ນກວ່າໜ່ວຍນັ້ນແລ້ວເນາະ, ມັນກະເລີຍສີເຫຼືອງກວ່າໜ້ອຍໜຶ່ງ. ນີ້ເນາະ, ຄັນປະສົມຕິດມັນຊິໜ່ວຍສີຂຽວຢູ່ເນາະ, ໄລຍະຜ່ານໄປດົນເຕີບເນາະ, ມັນຈຶ່ງຄ່ອຍເປັນໜ່ວຍສີເຫຼືອງ ຄືເຮົາເຫັນດ້ານຫຼັງເນາະ. ເມລອນ ເມລອນ ໃຫຍ່ ໃຫຍ່. ໜ່ວຍນີ້ມັນຮູ້ສຶກວ່າມັນຈະຂອດບໍ່ເນາະ, ຄືບໍ່ໃຫຍ່ຂຶ້ນເລີຍ. ບໍ່ເປັນຫຍັງເນາະ, ຄັນມັນຂອດມັນບໍ່ໃຫຍ່ ເຮົາກໍໄດ້ໝົດແລ້ວ ເຮົາກໍຕັດຖິ້ມເນາະ. ໄດ້ຫຼາຍໜ່ວຍ. ສະພາບບັນຍາກາດສວນເນາະ, ຕອນຝົນຫາກະຕົກແລ້ວເນາະ, ເມລອນເຕັມສວນເລີຍ. ສອງໜ່ວຍເລີຍເນາະ, ກຳລັງງາມໆໃຫຍ່ໆ. ດຽວຈັກໜ້ອຍກໍຮອດມື້ມັນເນາະ. ຢູ່ລຸ່ມເນາະ, ງາມເລີຍ. ໜ່ວຍມົນໆງາມໆ. ເສຍດາຍມີຫຍ້າຫຼາຍໜ້ອຍໜຶ່ງເນາະ, ເຮົາບໍ່ໄດ້ມາລົງ. ຝົນຕົກມາແລ້ວຫຍ້າຂຶ້ນ. ສະພາບຕົ້ນເມລອນຍາມຝົນປີ 2024 ເນາະ, ເມລອນຍາມຝົນ 2024. ຝົນຫາກະຕົກເຊົາ. ທາງນອກຫຍ້າຂຶ້ນໝົດເລີຍເນາະ, ເຮົາຍັງບໍ່ໄດ້ມ້ຽນ ຍັງບໍ່ໄດ້ຖາງຫຍ້າເທື່ອ. ຊ່ວງນີ້ແລ້ວວຽກກະມາເບິ່ງເມລອນເນາະ, ບໍ່ຄ່ອຍມີເວລາໄປເຮັດ ໄປຖາງງອກຖາງຫຍ້າເທື່ອ. ໄວ້ມີເວລາລະຈຶ່ງຄ່ອຍເຮັດເນາະ.